າດນີ້ເລີ່ມແພັກ. ຕອນນີ້ກໍແພັກຖົງແລ້ວແຫຼະທຸກຄົນ. ຖົງ 10,000 ມີແຕ່ຖົງໃຫຍ່ໆ ຖົງ 10,000 ເງິນລາວ ແຕ່ວ່າເງິນບາດນີ້ບໍ່ຮູ້ວ່າຈັກບາດ. ຊຸມຂັນ ອັນນີ້ ສະບາຍດີທຸກຄົນ ມື້ນີ້ຕື່ນແຕ່ເຊົ້າ ຟາມໄກ່ຄັກພີ່ນ້ອງ. ລຸກແຕ່ເຊົ້າໆ ມື້ນີ້ 5 ໂມງປາຍ 4 ໂມງປາຍນີ້ແຫຼະ. ສຽງໄກ່ຂັນຢູ່ແຊວໆ. ລູກມາທອດຂະໜົມສົ່ງລູກຄ້າ ເພາະວ່າທອດໄປເມື່ອວານນີ້ມັນບໍ່ພໍຂາຍ. ກ່ອນອື່ນກໍມາດັງໄຟກ່ອນນີ້ລະ. ຕື່ນແຕ່ເຊົ້າ ຍັງເປັນສະລຶມສະລືຢູ່ທຸກຄົນ ຍັງຢາກຫຼັບຢູ່ເດນີ້. ໂດຍປົກກະຕິແລ້ວຫັ້ນ ບໍ່ຄ່ອຍຊິໄດ້ຕື່ນເຊົ້າປານນີ້ນະທຸກຄົນ ເພາະວ່າມື້ອື່ນນີ້ ມື້ນີ້ແຫຼະ ບໍ່ແມ່ນມື້ອື່ນ ມື້ນີ້ເປັນງານດອງ ແລະດອງເຂດນີ້ຫັ້ນ ຖ້າຂາຍເຄື່ອງກໍຕ້ອງຂາຍແຕ່ເຊົ້າ ເພາະວ່າເຂົາໄປງານແຕ່ເຊົ້າຫັ້ນນະ. ຖ້າເຮົາບໍ່ທັນຊ່ວງເຊົ້າກໍຄືວິດໆໄປເລີຍ ຂາຍເຄື່ອງມັນກໍຊິບໍ່ໄດ້ຂາຍ. ເພາະສະນັ້ນກໍຕ້ອງຕຽມໄປໃຫ້ມັນທັນເວລາກັບຄົນຊື້. ຕຽມໝໍ້ຜັດ. ຕຽມຊາມໃສ່ ບ່ອນກອງນ້ຳມັນ. ລໍໃຫ້ນ້ຳມັນມັນເດືອດກ່ອນທຸກຄົນ. ຫຼັງຈາກນັ້ນກໍຊິມາຕຽມໃນສ່ວນຂອງແຜ່ນຂະໜົມ. ແຜ່ນຂະໜົມຂ້ອຍກໍໃກ້ຊິເບິດແລ້ວ. ຈັກມື້ໃດລະຍັງບໍ່ໄດ້ເຮັດ. ອັນເກົ່າທີ່ເຮັດຂະໜົມມາກໍລຸ້ນນີ້ລະ ຂາຍດີກວ່າໝູ່ສຸດໆເລີຍທຸກຄົນເອີຍ. ອັນປົກກະຕິກະເຮັດແລ້ວກະໄປຂາຍເອງໄດ້ຢູ່ນຳງານນຳຫຍັງນະ. ຍາກວຽກແລ້ວກະບໍ່ໄດ້ໄປ. ຄັນເຮົາບໍ່ໄປກໍມີແມ່ຄ້າມາຮັບຕໍ່ໄປຂາຍເລີຍລຸ້ນນີ້ ເພາະວ່າມັນໄດ້ຂາຍດີ. ເຂດນີ້ເຂົາມັກກິນ. ເຮັດແລ້ວກໍເກັບໄວ້ດົນໆກໍໄດ້ເດນີ້ ເພາະວ່າມັນແຫ້ງເດ. ອັນເມັດດຳໆນີ້ເປັນພິກໄທເດີທຸກຄົນເດີ. ເພິ່ນເນັ້ນພິກໄທຫຼາຍໆ ໃສ່ຫຼາຍເລີຍ. ຕຽມທອດບາດນີ້ທຸກຄົນ ເບິ່ງຄືຊິເດືອດໄດ້ທີ່ແຫຼະ. ເຮົາຊິໃສ່ປະມານສ່ຳນີ້ເດີ. ສັງເກດວ່າມັນຊິຂຶ້ນຟູໄດ້ເທົ່າໃດ. ທອດໂຕນີ້ບໍ່ຕ້ອງໄຟແຮງເກີນເດີທຸກຄົນ. ຖ້າໄຟແຮງເກີນນີ້ສີມັນຊິໝອງ ເພາະມັນຊິເຮັດໃຫ້ໄໝ້ໄວ. ໄຟຍັງແຮງບໍ່ສຸດ ຍັງຄ່ອຍເກີນຢູ່. ຖ້າເປັນໂຕໃດຍັງບໍ່ຜຶ່ງ ເຮົາກໍເນັ້ນໆໆໆລົງໄວ້ນັ້ນລະ. ຂະໜົມອັນນີ້ຄັກຢ່າງດຽວ ຄັກທີ່ມັນທອດງ່າຍ ທອດເພີນຫັ້ນແຫຼະທຸກຄົນ. ທອດແປັບດຽວກໍໄດ້ແລ້ວ. ໄດ້ແລ້ວ ແປັບດຽວ. ອນນີ້ກໍເຕັມໝໍ້ກອງແລ້ວທຸກຄົນ ເຮົາຊິເອົາຂຶ້ນມາຖອກໃສ່ຊາມໃຫຍ່. ສຽງເປີດໂບດ ຕອນນີ້ກໍຫາກະ 5 ໂມງປາຍທຸກຄົນ ໄດ້ເວລາຕື່ນຂອງທະຫານ ເພາະວ່າເຮືອນຕົວເອງໃກ້ຄ້າຍແດ່ ແຕ່ລະເຊົ້າກໍຊິປະມານນີ້ລະ. ມົວແຕ່ທອດຂະໜົມຢູ່ເຮືອນຄົວກໍຄິດວ່າມັນຍັງເຊົ້າແຫຼະທຸກຄົນ ພໍອອກມານອກປ້າ ຟ້າແຈ້ງຈັ່ງປ່າງແລ້ວ ເລີ່ມສວາຍແລ້ວ. ທາງນີ້ກໍຄັນດີດີ ໄດ້ຍິນແຕ່ສຽງເພິ່ນແຕ່ເຊົ້າພຸ້ນ ນີ້ສອງໂຕນີ້ ນີ້. ຕອນນີ້ກໍທອດແລ້ວເລີຍທຸກຄົນ ເລີ່ມຊິອັນນັ້ນແຫຼະ ໃຫ້ອັນເຢັນແລ້ວກໍໃຫ້ມັນມາສະເດັດນ້ຳມັນຄັກໆ ກໍແມ່ນມັດໃສ່ຖົງແລ້ວ ເພາະວ່າຟ້າວໄປສົ່ງ. ທອດຢູ່ສອງຊາມ ກໍໄຄນີ້ ແຕ່ວ່າໃຊ້ເວລາບໍ່ດົນພໍປານໃດ. ມາ ບາດນີ້ເລີ່ມແພັກ ເລີ່ມມັດເຂົ້າຖົງ. ຕອນນີ້ກໍແພັກຖົງແລ້ວແຫຼະທຸກຄົນ ຖົງ 10,000 ມີແຕ່ຖົງໃຫຍ່ໆ ຖົງ 10,000 ເງິນລາວ ແຕ່ວ່າເງິນບາດນີ້ບໍ່ຮູ້ວ່າຈັກບາດ. ຊຸມຂັນ ອັນນີ້ຊຸມຂັນໃຫ້ຟັງກໍແຊວໆຢູ່ ນັ່ງຫາຍຂະໜົມ ແລ້ວກໍຟັງສຽງໄກ່ຂັນໄປນຳ ຫັ້ນນີ້. ຫາຍແລ້ວທຸກຄົນ ຕອນນີ້ກໍຂໍອະນຸຍາດທຸກຄົນໄປສົ່ງຂະໜົມໃຫ້ລູກຄ້າກ່ອນເດີ ເພາະວ່າລູກຄ້າໂທນຳແລ້ວ ລູກຄ້າຢາກໄດ້ແຕ່ເຊົ້າມື້ນີ້ ແຕ່ວ່າຫາກັນແລ້ວ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມນີ້ເດີທຸກຄົນເດີ.